ຈາກທີ່ວ່າຂ້ອຍໄດ້ເທຣດໄປທຸກຄົນ, ຂ້ອຍວ່າຈະ all in ພຽງສອງໄມ້, ແຕ່ວ່າເຈີອໍເດີໝັ້ນໃຈຂ້ອນຂ້າງວ່າສີ່ໄມ້ເລີຍທຸກຄົນເດີ. all in ໄປຈາກງົບ 100 ໄປຫາ 1400 ທຸກຄົນ. ດຽວມາເບິ່ງທຸກຄົນວ່າຊິຕຶງສ່ຳໃດ. ເທັກນິກຂອງຂ້ອຍເນາະ ກໍຄືເທັກນິກເທຣດຕາມ volume MACD ເດີ. ດຽວມາເບິ່ງກຳໄລໄປນຳກັນທຸກຄົນ ໃນມື້ນີ້ເນາະ. ຂ້ອຍ all in ຈາກງົບ 100 ເດີ all in ໄປທີ່ສີ່ໄມ້ເນາະ. ດຽວມາເບິ່ງກຳໄລໄປນຳກັນວ່າຈະໄດ້ກຳໄລເທົ່າໃດໃນມື້ນີ້ລວມໆເນາະ. ດຽວມາເບິ່ງທຸກຄົນ. ໂອເຄເນາະທຸກຄົນເນາະ, ຄືປັດຈຸບັນນີ້ຂ້ອຍໄດ້ all in ຫວ່າງກີ້ນີ້ເນາະ. ດຽວຈະໃຫ້ເບິ່ງກຳໄລເດີ. ງົບ 100 ທຸກຄົນ ນີ້ເຫັນບໍ່ all in ມາສີ່ໄມ້ເນາະ ຕິດກັນເລີຍເນາະ. ເຈີອໍເດີໝັ້ນໃຈຄືໃນຈຸດນີ້ເລີຍເນາະ, ເທຣດໃນກຣາຟ Dogecoin ເດີທຸກຄົນເດີເນາະ. ທຸກຄົນສັງເກດເບິ່ງເນາະ, ກໍຄື volume MACD ຂ້ອຍໄດ້ນຳໃຊ້ໄປເນາະ. ທຸກຄົນກໍລອງເອົາໄປສຶກສາ ແລ້ວກໍລອງເອົາໄປປັບໃຊ້ເບິ່ງເນາະ, ກໍຄືປັບໃຊ້ໃນເງິນເດໂມໄປກ່ອນເດີ. ສຶກສາໃຫ້ມັນເຂົ້າໃຈແລ້ວ ຈັ່ງເທຣດເງິນແທ້ເນາະ. ດຽວຈະໃຫ້ເບິ່ງກຳໄລທຸກຄົນເດີເນາະ. ລວມໆກຳໄລຂອງຂ້ອຍກໍຄື 1215 USDT ເນາະ, ກໍຄືໄດ້ all in ໄປທີ່ຈາກງົບ 100 ຫຼຽນໄປຫາ 1400 ເນາະ, ເຫັນບໍ່ທຸກຄົນ? ຂ້ອຍວ່າຈະ all in ພຽງສອງອໍເດີ, ແຕ່ວ່າເຈີອໍເດີໝັ້ນໃຈ ກໍເລີຍລາມໄປເລີຍເນາະ ຈົນສີ່ອໍເດີເນາະ. ສຳລັບຄລິບວິດີໂອນີ້ກໍຈະປະມານນີ້ນະທຸກຄົນເດີເນາະ.